ບັດນີ້? ຂໍເປັນຄົນຕ່າງຊາດກໍແລ້ວກັນ. ຄົນຕ່າງຊາດ. ແມ່ນ ບໍ່ຢາກ ບໍ່ເອົາຄົນລາວ. ບໍ່ຄຸຍແລ້ວ ບໍ່ເຂັດແລ້ວ ຫຼາຍຄົນກໍເຂົ້າມາເດ້. ສະຫວັດດີເດີ ພໍ່ແມ່ພີ່ນ້ອງ ລຸງປ້ານ້າອາເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ບໍ່ວ່າຊິເປັນ FC ໃໝ່ ຫຼື FC ເກົ່າ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະ. ໂດຍ ມາພົບມາພໍ້ກັບສາວລານ້ອຍໃນມື້ນີ້ກໍເປັນຊ່ວງແລງໆເນາະ. ມື້ນີ້ນະ ທາງສາວລານ້ອຍກໍໄດ້ເດີນທາງມາຫາສາວໂສດ ພໍ່ແມ່ພີ່ນ້ອງເອີຍ ເຊິ່ງສາວໂສດຜູ້ນີ້ເພິ່ນກໍຊິອອກມາເປີດໃຈເປັນຄັ້ງແລກເນາະ. ຕອນນີ້ກໍມາຮອດເຮືອນຮອດຊານຂອງເພິ່ນແລ້ວເນາະ. ອັນນີ້ກໍຊິເປັນເຮືອນສາວໂສດເອງເນາະ. ປ້າ ເຮືອນເພິ່ນກໍຖືວ່າຫຼັງໃຫຍ່ແລ້ວກໍງາມພ້ອມ ພໍ່ແມ່ພີ່ນ້ອງເອີຍ. ຜູ້ເປັດໄກ່ເພິ່ນກໍຫຼາຍໆເນາະ. ໂດຍ ກໍໂອເຄເນາະ ທາງສາວລານ້ອຍກໍຊິເຂົ້າພ້ອມທີມງານເນາະ ກໍຊິເຂົ້າໄປໂອ້ໄປລົມ ຖາມທີ່ມາທີ່ໄປ ຊື່ສຽງນຽງນາມຂອງເພິ່ນເນາະ. ຄັນວ່າຜິດພາດປະການໃດກໍກາບຂໍໂທດຂໍອະໄພນຳຫຼາຍໆ. ໂດຍ ກໍໂອເຄ ເຂົ້າໄປຫາທາງສາວໂສດເພິ່ນເລີຍ. ສະບາຍດີ ສະບາຍດີ ສະບາຍດີ. ມາພົບມາພໍ້ກັບສາວໂສດໜ້າໃໝ່ອີກແລ້ວທຸກຄົນເດ້. ຈັ່ງໃດກໍຊິໄດ້ຂໍອະນຸຍາດຖາມຊື່ສຽງຮຽງນາມມາກ່ອນ. ຢາກຮູ້ວ່າຊື່ວ່າແນວໃດເນາະ? ຊື່ດາ. ຊື່ດາບໍ? ໂດຍ. ອາຍຸຈັກປີແລ້ວ? 30. ໂອ້ 30 ຍັງແจ๋ວເລີຍເຊີ. 30 ຍັງແจ๋ວ ຄືແບບເພງເລີຍ. ແມ່ນ. ອາຍຸ 30 ປີນີ້ ເຄີຍມີຄອບຄົວມາກ່ອນບໍ? ບໍ່ເຄີຍມີ. ບໍ່ເຄີຍມີອີກ? ແມ່ນ. ຄັນຊິເວົ້າແມ່ຮ້າງມາສະເໜ່ກໍບໍ່ແມ່ນໄດ໋ບັດນີ້. ບໍ່ແມ່ນ. ເພິ່ນຍັງບໍ່ເຄີຍມີຄອບຄົວເນາະ. ແລະທີ່ຜ່ານມານີ້ເຄີຍມີແບບວ່າຄຸຍຜູ້ບ່າວທາງໃດຢູ່ບໍ່? ເຄີຍມີຄົນຢູ່ແຖວອັນລາວນີ້ແຫຼະ ແຕ່ວ່າເພິ່ນເອົາເມຍປະ ແລ້ວກໍເລີຍບໍ່ໄດ້ຄຸຍຫັ້ນນະ. ຜູ້ບ່າວເອົາເມຍປະ? ແມ່ນ. ໂອ້ ຊ່າງເຮັດແທ້ຜູ້ບ່າວລາວເຮົານີ້ເນາະ. ລາວຕົ້ມລາວຊະ. ໂອ້ ເຄີຍລົມຄົນລາວຄືກັນ ເຄີຍລົມເນາະ ແມ່ນ ທີ່ຜ່ານມາ ແຕ່ກະລົມກັບເພິ່ນຜູ້ດຽວຫັ້ນແຫຼະ. ແມ່ນ ແລ້ວກໍບໍ່ໄດ້ລົມເລີຍ. ກະໃຊ້ເວລາຄົບກັນດົນເຕີບບໍ່? ປະມານ 4 ປີ. ບ່າວລາວຊ່າງເຮັດລົງໄດ້ 4 ປີ ແຕ່ວ່າເຂົາຢູ່ພີ້ເນາະ ທາງເຮົາກໍວ່າໄປເຮັດງານຢູ່ໄທແບບນີ້. ໂອ້ ຕ່າງຄົນຕ່າງເດີນທາງແບບນີ້ນະ. ຢູ່ໄກກັນ ເຂົາກໍມີຄວາມໝັ້ນຄົງ ເຂົາໝັ້ນຄົງຢູ່ ແຕ່ວ່າເຂົາບໍ່ໝັ້ນຄົງກັບເຮົາຫັ້ນນະ. ແບບວ່ານ້ອງນີ້ໄປທຳງານຢູ່ຝັ່ງໄທ. ແມ່ນ. ແຕ່ຜູ້ບ່າວນີ້ຢູ່ເມືອງລາວພີ້. ແມ່ນ. ໂອ້ ເຂົາມີອາຊີບຫຍັງ ເຂົາຖືວ່າໄປນຳ? ເຂົາເປັນທະຫານ. ໂອ້ ເພິ່ນຄາວຽກຄາງານລາຊະການເພິ່ນ. ໂດຍໆ ທາງນີ້ເພິ່ນແພ້ຄວາມໃກ້ຊິດເບິ່ງນີ້ເນາະ. ແມ່ນໆໆ. ເອົ້າ ຖືວ່າຊ່ວງນີ້ຄົບກັນ 4 ປີນີ້ ນ້ອງຢູ່ພຸ້ນເລີຍບໍ່ ຫຼືວ່າທ່ຽວໄປທ່ຽວມາໃນຊ່ວງ 4 ປີ? ຢູ່ພຸ້ນເລີຍ ແບບມາກະປີໃໝ່ມາເທື່ອໜຶ່ງ ມາຢາມແມ່ ຢູ່ບ້ານກະສອງສາມມື້ກະໄປຕໍ່ຫັ້ນນະ. ໂດຍ ກໍເລີຍບໍ່ສົມຫວັງ. ແມ່ນ. ແລ້ວກໍບໍ່ໄດ້ລົມໃຜເລີຍ? ບໍ່. ສະແດງວ່າທຸກມື້ນີ້ໂສດແມ່ນບໍ່? ໂສດ ບໍ່ກ້າລົມ. ເປັນຈັ່ງໃດ ເປັນຈັ່ງໃດຄືບໍ່ກ້າລົມ? ຢ້ານເຂົາຕົວະອີກເນາະ ຢ້ານຜິດຫວັງອີກ. ໂດຍ ໂດຍ ໂດຍ. ເລີກລາກັນກັບຜູ້ນີ້ນີ້ຈັກປີແລ້ວໂສດ ຕັ້ງແຕ່ເລີກລາກັນມາ? ເລີກລາມານີ້ບໍ່ແມ່ນ 10 ປາຍປີ ເກືອບເຂົ້າ 20 ແລ້ວບໍ່? ໂອ້ ດົນແລ້ວນີ້ສາວເນາະ. ແມ່ນ ຄົບກັນແຕ່ 10 ປາຍປີເນາະ. ຄົບກັນຕັ້ງແຕ່ 10 ປາຍປີພຸ້ນຊັ້ນເນາະ. ໂອ້ ຈົນຮອດປັດຈຸບັນນີ້ຍັງບໍ່ໄດ້ເຄີຍມີແຟນເລີຍ? ບໍ່. ຕັ້ງແຕ່ນັ້ນມາ? ບໍ່ ບໍ່ກ້າຄຸຍໃຜເນາະ. ເຂັດເລີຍເນາະ. ບໍ່ກ້າລົມໃຜເລີຍ. ແຕ່ຮອບນີ້ຄືພ້ອມບໍ່? ຢາກມີຄົນລົມແລ້ວບໍ່? ພ້ອມ ພ້ອມເປີດໃຈ ຢາກມີຜູ້ມາລົມແຫຼະ ມາສ້າງມາສາ ສ້າງຄອບຄົວຫັ້ນນະ. ໂດຍ. ກໍເລີຍເປີດໃຈ. ກໍເລີຍລອງອອກ ໄດ້ແຟນ ໄດ້ຜູ້ບ່າວກໍແມ່ນແຫຼະເນາະ. ທັງສອງຢ່າງ ກໍຫຼາຍສ່ຳນີ້ແຫຼະເນາະ ກໍເຫງົາແດ່ແຫຼະເນາະ. ເອີ້ນວ່າໜຸ່ມໆ ຜູ້ໃດມີໃຈຮັກແທ້ ຮັກຈິງຫວັງແຕ່ງເນາະ. ໂດຍ ກໍເຂົ້າມາເປີດໃຈໂອ້ລົມກັນລອງເບິ່ງເນາະ. ໂດຍ ເພື່ອແບບວ່າໃສ່ດິນໃສ່ແດນເຮົາເນາະ. ແມ່ນ. ຫຍັງເນາະບັດນີ້ ໄກ່ງວງທຸກຄົນເລີຍ. ກໍຄືມາເປີດໃຈໃນຮອບນີ້ນີ້ ຄິດໄວ້ຢູ່ບໍ່ວ່າຊິຄຸຍກັບໜຸ່ມທາງໃດບັດນີ້? ຂໍເປັນຄົນຕ່າງຊາດກໍແລ້ວກັນ. ຄົນຕ່າງຊາດ. ແມ່ນ ບໍ່ຢາກ ບໍ່ເອົາຄົນລາວ. ບໍ່ຄຸຍແລ້ວ ບໍ່ເຂັດແລ້ວ ຫຼາຍຄົນກໍເຂົ້າມາເດ້. ຫຼາຍຄົນບໍ່ເຂົ້າມາລົມກັບຄົນລາວນີ້? ຫຼາຍຄົນກໍເຂົ້າມາ ແຕ່ສ່ວນຫຼາຍກໍເປັນທະຫານ ເຂົາຊິຖາມວ່າໜ້າທີ່ການງານຂອງເຮົາ. ໂດຍ ວ່າເຮົາເຮັດວຽກຫຍັງ ເງິນເດືອນເທົ່າໃດຫັ້ນນະ. ແຕ່ບໍ່ກ້າຄົບ. ຄືຜູ້ຊາຍບໍ່ຖາມຈັ່ງຊີ້ນະ? ຜູ້ຊາຍຖາມເຮົາ ເຮົາບໍ່ກ້າ. ຄວາມຈິງຜູ້ຍິງເນາະ ຕ້ອງຖາມຝ່າຍຊາຍ. ແມ່ນ. ອັນນີ້ຝ່າຍຊາຍມາຖາມຜູ້ຍິງ ຄືຢາກໃຫ້ເຮົາໄດ້ໄປລ້ຽງເພິ່ນບໍ່ ຫຼືວ່າແນວໃດຊະ? ບໍ່ຮູ້ເລີຍເນາະ ເຂົາຖາມວ່າເຈົ້າເຮັດວຽກຫຍັງ ເຈົ້າເປັນທະຫານບໍ່ ເຮັດງານໂຮງງານຫຍັງ ແບບນີ້ກໍບໍ່ໄດ້ຕອບ. ຖາມເຈົ້າຂອງເຮັດງານບໍ່ ກໍເຮັດງານຢູ່ໄທ ແຕ່ວ່າກໍບໍ່ໄດ້ຕອບ ບໍ່ໄດ້ຕອບເຂົາ. ແລ້ວເຂົາຖາມວ່າເຮືອນເຈົ້າຫຼັງໃຫຍ່ບໍ່ ເຂົາຖາມແບບນີ້. ເມື່ອກ່ອນກໍຢູ່ເຮືອນຫຼັງນ້ອຍຕົວນັ້ນນັ້ນເດ້ ກໍເລີຍວ່າບໍ່ ເຮືອນຫຼັງນ້ອຍຫັ້ນນະ. ກໍເຮືອນກໍທຸກ ຄອບຄົວກໍທຸກຍາກຫັ້ນນະ. ໂດຍ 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 ກໍເລີຍຄັ້ງນີ້ກໍຈະຂໍລົມຕ່າງແດນເບິ່ງເນາະ ຕ່າງແດນ ຕ່າງປະເທດຈັ່ງຊີ້ແມ່ນບໍ່? ຢ່າງເຊັ່ນປະເທດໄທຫັ້ນນີ້ໄດ້ບໍ່? ປະເທດໄທກໍໄດ້. ເອົາງ່າຍຄືຫຼັກໆ ວ່າລາວນີ້ບໍ່ລົມແລ້ວ ບໍ່ລົມແລ້ວ ເຂັດແລ້ວ ເຂັດແລ້ວເນາະ ເຂັດແລ້ວ. ບໍ່ວ່າຊິຢູ່ເມືອງໃດແຂວງໃດກໍແລ້ວແຕ່ແມ່ນບໍ່? ແມ່ນ. ກໍຂໍ ຖ້າວ່າຢູ່ລາວນີ້ບໍ່ເອົາແຫຼະ ບໍ່ໄດ້ຜົວກໍບໍ່ເອົາ ຂໍຢູ່ເປັນໂສດໄປນີ້ແຫຼະ. ຖືວ່າເຈີບົດຮຽນມານີ້ ບົດຮຽນ ໜັກ ດຽວນີ້ກໍໜັກເລີຍເນາະ. ໂອ້ ກໍເລີຍຂໍ ກໍທຳໃຈໄດ້ກໍເປັນປີພຸ້ນເນາະ. ໂອ້ ໂດຍ ທຳໃຈເປັນປີນີ້ກໍຖືວ່າບໍ່ໄດ້ໜ້ອຍເລີຍເນາະ. ກໍແມ່ນຢູ່ ເພາະດຳເດືອນດຳຫຍັງນີ້ພໍໄຄຢູ່ໄດ໋. ເພາະວ່າຄົບກັນນີ້ 4 ປີ 4 ປີ. ໂດຍ ບັດນີ້ແບບຮັກບາດດຽວເລີຍເພິ່ນເລີກເລີຍເນາະ ຮັກບາດດຽວເນາະ ໂດຍເຮົາບໍ່ຮູ້ສາເຫດຫຍັງວ່າເຮົາຜິດຫຍັງຫັ້ນນະ. ໂດຍ ພໍມາສຸດທ້າຍມາແຫຼະ ຍິນຂ່າວວ່າມີເມຍນະ. ໂອ້ ໂດຍ ໂດຍ ແບບວ່າເອົາເມຍແບບບໍ່ໄດ້ບອກບໍ່ໄດ້ລາກັນເລີຍເນາະ. ບໍ່ໄດ້ບອກ ຮູ້ດ້ວຍຕົວເອງວ່າເພິ່ນເອົາເມຍ. ແມ່ນ ກັບມາບ້ານອີກທີ ເຂົາເວົ້າວ່າເອົາເມຍ ແລະ ເປັນຫຍັງບໍ່ບອກຫັ້ນນະ. ເອົາເມຍໂດຍທີ່ບໍ່ບອກ. ໂອ້ ເຈັບຊ້ຳນ້ຳໃຈຕົວນີ້ເນາະ. ຖືວ່າເສຍໃຈແຮງເນາະ ເສຍໃຈເນາະ. ໂດຍ ເສຍໃຈແຮງຈົນເປັນປີເນາະ ລືມບໍ່ໄດ້ເນາະ. ໂອ້ ຖືວ່າຄົນລາວນີ້ເຂັດເລີຍ ເຂັດ ຜູ້ບ່າວລາວ ບໍ່ໄດ້ກໍບໍ່ເອົາແຫຼະຢູ່ນີ້ ຂໍຢູ່ເປັນໂສດນີ້ແຫຼະ ຄັນບໍ່ໄດ້ກໍ ບໍ່ເນາະ ຄົນລາວມັນກໍບໍ່ຄືກັນເບິດດອກເນາະ. ຈັກແຫຼະເນາະ ສ່ວນຫຼາຍໃຜເຂົ້າມາກໍເຫັນຫຼາຍຄົນ ເຈີຫຼາຍຄົນແລ້ວບໍ່? ເຈີຫຼາຍຄົນແລ້ວເຂົ້າມາ. ອໍ ສ່ວນຫຼາຍໃນເພຈໃນລາຍເຂົ້າມາກໍເຂົາກໍຖາມໜ້າທີ່ການງານໂລດຫັ້ນນະ. ໂອ້ ໂດຍ ເອົ້າ ບັດນີ້ຄືຢາກໄດ້ຜູ້ບ່າວຕ່າງປະເທດເນາະ ແລະຢາກຄຸຍກັບເພິ່ນນີ້ ອາຍຸຫຼາຍປານໃດຈັ່ງຊິຄຸຍນຳເພິ່ນໄດ້? ອາຍຸ 30 ປາຍຂຶ້ນກໍໄດ້ ແຕ່ວ່າ 30 ປາຍຂຶ້ນ. ແມ່ນ ຄຳວ່າຫຼຸດນັ້ນກໍບໍ່ຂໍຄົບແຫຼະ ບໍ່ຢາກໄດ້ເດັກນ້ອຍ ຢາກໄດ້ຜູ້ໃຫຍ່. ຢາກໄດ້ຜູ້ໃຫຍ່ກວ່າແມ່ນບໍ່? ຄວາມເປັນຜູ້ນຳ ຜູ້ນຳຄອບຄົວໄດ້. ໂດຍ ເປັນພາສາ ໂດຍ ພາສາໄດ້ຫັ້ນນະ. ອາຍຸ 30 ປາຍເນາະ ແນ່ນອນບາງຄົນເນາະ ບໍ່ເສີດອາດຈະເຄີຍແບບມີຄອບຄົວມາກ່ອນ. ແມ່ນ ຖ້າວ່າ 30 ກວ່າຂຶ້ນໄປຫາເທົ່າໃດເນາະ? ຫາເທົ່າໃດກໍບໍ່ຈຳກັດເນາະ ຂໍພຽງແຕ່ວ່າຂຶ້ນໄປຫັ້ນນະ. ຂໍແຕ່ຢູ່ໃນຫຼັກ 30 ຂຶ້ນໄປ. ແມ່ນ ຄຳວ່າລົງແລ້ວບໍ່ຄຸຍຫັ້ນນະ. ຄືນ້ອງເວົ້າຊ່ຳນີ້ນີ້ ອາດຈະເປັນແບບຄົນທີ່ເຄີຍສ້າງຄອບຄົວ ມີລູກ ມີເມຍ ຫຼືວ່າເຄີຍເປັນພໍ່ຮ້າງພໍ່ໝ້າຍຫັ້ນນະ ກະລົມໄດ້ບໍ່ແບບນີ້? ລົມໄດ້ເນາະ ກະຮັກກໍບໍ່ຕິຫັ້ນນະ. ບໍ່ຕິແມ່ນບໍ່? ຮັກລູກເຂົາ ເຮົາກໍຮັກລູກເຂົາຄືກັນ ຮັກເຂົາກໍຕ້ອງຮັກລູກເຂົາຫັ້ນນະ. ກໍຄື ບໍ່ຕິ ເອົາງ່າຍໆ ຄືເອົາງ່າຍຢ່າງແບບເຮົາ ຄະແນນວ່າເຂົ້າມາແລ້ວຂໍຄວາມຈິງໃຈ ຮັກທີ່ເຮົາເປັນໄດ້ຫັ້ນນະ. ໂດຍ ຮັກຄອບຄົວເຮົາຫັ້ນນະ. ໂດຍ ກໍບໍ່ຕິ ບໍ່ຕິເນາະ ເຖິງຊິຮ້າງຊິໝ້າຍກໍແລ້ວແຕ່ ຂໍແຕ່ເປັນຄົນດີເນາະ. ແມ່ນ ເຂົ້າມາແລ້ວຮັກເຮົາ ເຮົາກໍຊິຮັກເພິ່ນຄືກັບເພິ່ນຮັກລູກເພິ່ນຫັ້ນແຫຼະເນາະ. ແມ່ນ ລູກເພິ່ນກໍໄດ້ ຄຳເຂົ້າມາແລ້ວ ເຮົາກໍຕ່າງຄົນກໍຕ່າງລົມເປີດໃຈ ເຮົາຮັກເຂົາ ເຮົາກໍຮັກເຂົາ ເຂົາກໍຮັກເຮົາ ແບບນີ້ ຕ່າງຄົນກໍຕ່າງເຂົ້າມາແລ້ວເນາະ ກໍເປັນຄອບຄົວດຽວກັນ ກໍຕ້ອງຮັກກັນຫັ້ນນະ. ໂດຍ ຕ້ອງໄວ້ໃຈກັນ. ແມ່ນ ເຊື່ອໝັ້ນກັນເນາະ. ບໍ່ແມ່ນຊິຮັກຜູ້ໜຶ່ງ ຜູ້ໜຶ່ງບໍ່ຮັກກໍບໍ່ເອົາ ແບບນີ້ຫັ້ນນະ. ຢູ່ໆແລ້ວບໍ່ມີຄວາມສຸກເນາະ. ແມ່ນ. ໂດຍ ໂດຍ ອະນຸຍາດນຳຄອບຄົວເຈົ້ານີ້ຫຼາຍຄົນປານໃດຢູ່ນຳກັນ? ທັງເບິດກໍສີ່ຄົນ ມີສີ່ຄົນ. ຄືນ້ອງນີ້ເປັນລູກສາວຜູ້ທີ ທີສອງ ຜູ້ທີສອງ. ໂອ້ ເປັນຜູ້ຢູ່ນຳແມ່ນຳພໍ່ເນາະ. ແມ່ນ ພໍ່ເສຍແລ້ວ ພໍ່ ເສຍແລ້ວ. ໂອ້ ຢູ່ກັບແມ່ກັບນ້ອງ. ແມ່ນ ເຮືອນກັບເອື້ອຍ ພໍ່ເສຍແຕ່ດົນແລ້ວ ບໍ່ໄດ້ເຫັນໜ້າກັນ. ເຈົ້າບໍ່ໄດ້ເຫັນໜ້າພໍ່ບໍ່? ຄືວ່ານັ້ນລະ ເສຍແຕ່ເຈົ້ານ້ອຍໆບໍ່? ເສຍແຕ່ນ້ອຍໆ ນ້ອງກໍ 6 ເດືອນ. ໂອ້ ອັນເຫັນແຕ່ບໍ່ຈື່ ຈຳບໍ່ໄດ້ເນາະ ວ່າໜ້າເປັນຈັ່ງໃດ. ສະແດງວ່າເປັນຄອບຄົວໜຶ່ງທີ່ວ່າສູ້ຊີວິດມາຫຼາຍເຕີບເນາະ. ໂອ້ ເພາະວ່າ ຄັນຊິວ່າແລ້ວລຳບາກຜູ້ໜຶ່ງແຫຼະເນາະ ສ່ວນຊິຮອດມື້ນີ້ໄດ້ ສ່ວນຊິມີແບບນີ້ໄດ້. ອັນນີ້ຄືເຮືອນເຈົ້າເອງບໍ່? ແມ່ນ. ອໍ ທຸກຄົນເລີຍ ຫຼັງໃຫຍ່ເນາະ. ໃຊ້ຊີວິດຢູ່ເມືອງໄທ ຊິໄດ້ຊ່ຳນີ້. ໂອ້ ເປັນລູກຈ້າງເຂົາ. ອັນນີ້ຄືແຮງງານມາຈາກໄທແມ່ນບໍ່? ແມ່ນ. ໂດຍ. ຖືວ່າໄດ້ເຮືອນຫຼັງນີ້ນີ້ໄດ້ມາຈາກນ້ຳພັກນ້ຳແຮງຂອງນ້ອງ. ແມ່ນ. ໂອ້ ຄົນດຽວບໍ່ ຫຼືວ່າເອື້ອຍນ້ອງຊ່ອຍນຳ? ແມ່ຊ່ອຍກໍບໍ່ຫຼາຍເນາະ. ອໍ ເພາະວ່າເງິນເດືອນທະຫານມັນບໍ່ຫຼາຍເນາະ ກໍຕ້ອງ ໂດຍ ເຈົ້າຂອງແຫຼະເປັນເສົາຫຼັກຫັ້ນນະ. ໂດຍ. ຫຼັກໆກໍຄືແມ່ນທາງເອື້ອຍເນາະ. ແມ່ນ. ອໍ ຈັກປີກໍຢູ່ໄທຈັ່ງໄດ້ເຮືອນຫຼັງນີ້ນະ? ຫຼາຍປີແລ້ວເນາະ 10 ກວ່າປີພຸ້ນແຫຼະເນາະ. ອໍ ຫາກໍມາຢູ່ບ້ານໝ່ອງໃດນີ້ໃດ ຫາກໍມາໝ່ອງ 10 ກວ່າປີ ປີໃໝ່ສົງການເມື່ອກີ້ນີ້ໃດມານະ. ເພາະວ່ານ້ອງຊິໄປຮຽນ ບໍ່ມີໃຜຢູ່ນຳແມ່ ລາວກໍບໍ່ສະບາຍແດ່ຫັ້ນນະ. ໂດຍ. ໂດຍ. ຕອນເຈົ້າຂອງຢູ່ພຸ້ນທຳງານ ພັດນ້ອງຢູ່ພີ້ ອາໄສນ້ອງເບິ່ງຫັ້ນນະ. ໂດຍ. ອາໄສອ້າຍຜູ້ຊຸມເຈົ້າເຫັນນັ້ນແຫຼະ ຜູ້ດຳໆຫັ້ນແຫຼະ ອາໄສບໍ່ໄດ້ ເບິ່ງເຈົ້າຂອງກໍບໍ່ໄດ້ຫັ້ນນະ. ຕ້ອງໄດ້ກັບຄືນມາ ຊ້ຳນ້ອງໄດ້ມານະ. ໂດຍ. ຄືຫຼັກໆກໍຄືເປັນເຈົ້າເນາະ ແມ່ນ ທີ່ດູແລ. ຖ້າວ່າແບບ ຖ້າວ່າໄດ້ສ້າງຄອບຄົວນີ້ ອອກເຮືອນບໍ່ໄດ້ແມ່ນບໍ່ນີ້? ອອກເຮືອນກໍໄດ້ຄືກັນ ເພາະວ່າມີນ້ອງຢູ່ເດ້. ກໍເຮົາກໍວາງໃຈແດ່ ທ່ຽວໄປທ່ຽວມາໄດ້ຫັ້ນນະ ເບິ່ງແມ່ກໍ ໂດຍ ໂດຍ ຖາມເບິ່ງ ແມ່ນ ເພາະວ່າຄືນ້ອງນີ້ວ່າແບບຢາກລົມກັບຄົນແບບ ຄົນຕ່າງປະເທດເນາະ. ແມ່ນ ແມ່ນ ກໍມັນຕ້ອງ ຖ້າວ່າບາງທີອາດຈະໄດ້ໄປຢູ່ພຸ້ນ ຫຼືຢູ່ພີ້ ກໍອັນນີ້ກໍຍັງເວົ້າບໍ່ໄດ້ເນາະ. ແມ່ນ ແຕ່ວ່ານ້ອງນີ້ເລື່ອງອອກເຮືອນນີ້ແມ່ນໄດ້ຢູ່. ໄດ້. ໂອ້ ແຕ່ກໍຕ້ອງແບບນ້ອງມີຄວາມພ້ອມນຳອີກ. ແມ່ນ. ໂອ້ ກໍໄປໆມາໆແຫຼະເນາະ. ແມ່ນ. ເກີນວ່າມີວຽກຈຳເປັນກໍມາຢ້ຽມມາຢາມເນາະ ມາຄິດຮອດພໍ່ແມ່ ຫຼືມາຫຼິ້ນມານ້ອງນຸ່ງເນາະ ພີ່ເນາະ. ຖ້າວ່າມີຄອບຄົວຢູ່ຝັ່ງພຸ້ນ ຄິດຮອດກໍມາຫາ. ໂດຍ ໂດຍ ກໍບໍ່ແນ່ບໍ່ນອນເນາະ ຫາກຂ້າມຕ່າງແດນນີ້ ເພາະວ່າສ່ວນຫຼາຍເພິ່ນກໍຊິມີແບບທຸລະກິດເພິ່ນ ບາງທີເພິ່ນປະທຸລະກິດເພິ່ນບໍ່ໄດ້ ເພິ່ນອາດຈະມາຢູ່ລາວບໍ່ໄດ້ເນາະ ເພິ່ນກໍອາດຈະເອົາທາງເອື້ອຍນີ້ໄປຢູ່ນຳ ປະມານນີ້ຫັ້ນນະ. ຄືໂຕນີ້ບໍ່ຕິດບໍ່ຂັດບໍ່ຂ້າງເນາະ. ບໍ່ ໄປໄດ້ ໄປໄດ້ຕະຫຼອດ. ກໍສະບາຍສຳລັບຫາກຂ້າມແດນທຸກຄົນເດ້. ຄືວ່າແບບຢູ່ໄທກໍເຄີຍໄປຢູ່ມາແລ້ວ ກໍໃຊ້ຊີວິດຢູ່ພຸ້ນກໍດົນແລ້ວເນາະ. ແມ່ນ ໃຊ້ຊີວິດຢູ່ພຸ້ນ. ຖືວ່າເລື່ອງປາກເລື່ອງເວົ້ານີ້ກໍຖະໜັດແຫຼະເນາະ. ຖະໜັດແລ້ວ ຢູ່ພຸ້ນດົນເລີຍຖະໜັດແລ້ວ. ໂດຍ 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 ແມ່ນຄິດຢູ່ບໍ່ວ່າຕົວເອງຊິມີເຮືອນຫຼັງນີ້ມາ? ບໍ່ຄິດເດ້ ບໍ່ໄດ້ຄິດ ບໍ່ໄດ້ຝັນວ່າຊິມີໝູ່ແບບນີ້ໄດ້ນະ. ນີ້ແຫຼະ ເອີ້ນວ່າຈາກກະທ່ອມກໍມາເປັນອັນລາຊະວັງ. ແມ່ນ ເນາະ ຖືວ່າເປັນຄົນໜຶ່ງທີ່ວ່າສູ້ ອົດທົນ ມາແລ້ວ ຢາກມີຄືໝູ່ເນາະ. ແຕ່ກໍ ຍັງໄງແມ່ຢູ່ສະບາຍຄືໝູ່ຫັ້ນແຫຼະ. ແຕ່ກໍເອົາງ່າຍຄືພູມໃຈແລ້ວກໍຄຸ້ມເນາະ ກັບການຢູ່ 10 ກວ່າປີແລ້ວ. ແມ່ນ. ເພາະວ່າເຮົາມາເຫັນແລ້ວຜົນງານເຮົາເປັນແນວໃດ ການທີ່ເຮົາອົດທົນມາຮອດທຸກມື້ນີ້ນະ. ກໍດີໃຈແຫຼະເນາະ ດີໃຈແລ້ວກໍພູມໃຈທີ່ເຈົ້າຂອງເຮັດໄດ້ສ່ຳນີ້. ໂອ້ ກໍຊິໝົດຫຼາຍລ້ານເນາະ 100 ກວ່າລ້ານ 200 ກວ່າລ້ານແລ້ວນີ້. ມັນກໍກວ່າແລ້ວ. ບໍ່ ກວ່າແລ້ວເນາະ. ແມ່ນ. 200 ລ້ານກີບບໍ່ຂຶ້ນດອກສ່ຳນີ້. ເພາະວ່າມາເຮັດເຮືອນເຮັດຊ່ວງເງິນຂຶ້ນ. ຊ່ວງເງິນຂຶ້ນບໍ່? ແມ່ນ. ອໍ ຊ່ວງເງິນຂຶ້ນ. ກະໄດ້ຢູ່ບໍ່ ລວມໆເຮືອນຫຼັງນີ້ນະ? ເບິດຫຼາຍເຕີບໄດ໋. ບໍ່? ແມ່ນ. ອໍ ລະດັບຫຼັກຫ້າຂຶ້ນເມືອພຸ້ນໄດ໋ ບໍ່ສິລະ ເຮືອນຫຼັງ 500 ລ້ານບໍ່? ແມ່ນ. 500 ລ້ານກີບບໍ່? ແມ່ນ. ນີ້ວ່າເປັນເງິນກີບເນາະ ບໍ່ ແມ່ນ ເຮົາບໍ່ຕີເປັນເງິນບາດ ເຮົາວ່າເປັນເງິນກີບ. ບໍ່ທຳມະດາເດ້ ສ່ຳເພື່ອແບບຕົກແຕ່ງເພິ່ນໄດ້ສ່ຳນີ້ກໍ ກັບຊ່ວງ ບໍ່ງ່າຍ ອີຫຍັງ ຄ່າຄອງກໍຂຶ້ນອີກເນາະ ແມ່ນບໍ່? ແມ່ນ. ແມ່ນໆ. ເບິດສ່ຳນີ້ກະເຈົ້າຂອງເຮັດເອງແດ່ເນາະ ຄຳຈ້າງກໍແຮງກວ່ານີ້. ໂອ້ ເຮັດເອງບໍ່ນີ້? ແມ່ນ. ແບບອ້າຍນີ້ບໍ່ເຮັດ? ນ້ອງຊາຍ. ໂອ້ ນ້ອງຊາຍກັບເຈົ້າຂອງນີ້ແຫຼະເປັນຄົນເຮັດ. ເອົ້າ ເວົ້າແທ້ບໍ່? ອີ່ຫຼີ ກໍເຮັດເອງຫັ້ນລະ. ບໍ່ໄດ້ຮອດມືຊ່າງນັ້ນເລີຍບໍ່ນີ້? ບໍ່ວ່າຊິເປັນຕິດພັດລົມ ດອກຟອດອກໄຟ ເຮັດເອງເບິດ ແຕ່ດອກເພດານອີ່ຫຍັງ ຕິດກະໂຫຼະກະໂຫຼຫຍັງແມ່ນບໍ່? ແມ່ນ ເຮັດເອງເບິດ. ສະແດງວ່ານ້ອງນີ້ເປັນຊ່າງພ້ອມຊັ້ນ. ຊ່າງຈຳເປັນນະ ຄືຢູ່ເນາະ ພໍແກ້ຂັດໄດ້ເນາະ. ຖືວ່າສີມືສ່ຳນີ້ໂອເຄແລ້ວ ບ່າວສິລັດເນາະ. ໂດຍ ໄດ້ທຳ ຮຽນມາກ່ອນບໍ່? ບໍ່. ເຮັດໄດ້ຈຶ່ງເປັນຊະ? ເບິ່ງເນາະ ເບິ່ງເຂົາເຮັດແລ້ວກໍເຮັດນຳເຂົາ. ເອົາຈາກຄວາມແບບເຮົາເຫັນ ໃນແບບ ເຂົາເຮັດແບບມັນເປັນເຮັດເປັນ ແນວໃດ ແລ້ວເຮົາມາຈື່ມາຈຳເອົາຊີ້ແມ່ນບໍ່? ຈື່ ແມ່ນ. ໂອ້ ແຕ່ແຮງງານຫຼັກກໍຄືນ້ອງນັ້ນ ເປັນຜູ້ຊາຍເນາະ. ແມ່ນ ນ້ອງຊາຍ. ໂອ້ ຄິດວ່າຈ້າງແນວນີ້ເນາະ. ບໍ່ ເຮັດເອງ. ຄົນ ຍອດ ສຸດຍອດເນາະ. ບໍ່ທຳມະດາຊະ ພີ່ນ້ອງ ບໍ່ທຳມະດາເດ້ ສາວໂສດຄົນນີ້ນະ. ແມ່ນ ເປັນຜູ້ໜ້າຕາດີ ຄວາມເປັນຜູ້ມີສີມືພ້ອມ. ໂດຍ ທັງເປັນຜູ້ນຳ ທັງ ໂອ້ຍ ໄປທາງສາລະພັດເນາະ ວ່າຊັ້ນຊະ. ໂດຍ ໂດຍ ກໍຄືເພິ່ນວ່າແຫຼະ 30 ຂຶ້ນໄປ ບໍ່ໄດ້ຈຳກັດ ແຕ່ວ່າເອົາໄດ້ແນ່ນອນນ້ອງເນາະ. ເອົາໄດ້. ບໍ່ໄດ້ເວົ້າຕົງໆເລີຍເນາະ. ເວົ້າຕົງໆເລີຍເນາະ ເອົາໄດ້. ຖ້າເພິ່ນຈິງໃຈນຳກໍນ້ອງກໍພ້ອມຄືກັນ. ພ້ອມ. ໂອ້ ແຕ່ວ່າຕ້ອງຮັກກັບໜຸ່ມຕ່າງແດນເທົ່ານັ້ນ. ແມ່ນ ຄຳວ່າໜຸ່ມຢູ່ບ້ານນີ້ເຂັດແລ້ວ. ທີ່ແບບວ່າໜຸ່ມຕ່າງແດນນີ້ ເຈົ້າມີແບບສະເປັກຢູ່ບໍ່? ບໍ່ມີເລີຍເນາະ ສະເປັກກະເນາະ. ບໍ່ມີບໍ່? ແບບວ່າມັກຜູ້ຊາຍແບບຜິວພັນບໍ່ ຄວາມສູງ ຄວາມຫຍັງນີ້ຫັ້ນນະ? ຄວາມສູງກໍຢາກໄດ້ວ່າສູງລື່ນເຮົາແດ່ຫັ້ນນະ ເພາະວ່າເຮົາຊິສ່ຳກັນນີ້ກໍບໍ່ໄດ້ ເຮົາກໍຢາກໃຫ້ຜູ້ຊາຍສູງກວ່າເຮົາຫັ້ນນະ. ແບບເວລາວ່າຍ່າງແບບ ແມ່ນ ຊົມວິວຫຍັງກໍມັນຊິໄດ້ດູດີບໍ່? ຫຼືວ່າແນວໃດ? ຕ່ຳກວ່າກໍບໍ່ຢາກ ໂອເຄ ຄັນຊິຕ່ຳກວ່າກໍບໍ່ໂອເຄແລ້ວເນາະ ຊິໃຫ້ອັນເມຍໄປຕ່ຳກວ່າຜົວກໍບໍ່ໄດ້ເດ້. ໂດຍ ເຂົາຕ້ອງຕ່ຳກວ່າ ອັນເຮົາຕ້ອງຕ່ຳກວ່າເຂົາຫັ້ນນະ. ທາງເອື້ອຍນີ້ສູງເທົ່າໃດ? ສູງແມັດ 55. ແມັດ 55 ແມ່ນບໍ່? ຢ່າງເຊັ່ນແບບຝ່າຍຊາຍແມັດ 60 ນີ້ໄດ້ແມ່ນບໍ່? ໄດ້. ກໍຄືລະດັບນີ້ໄດ້ເນາະ. ໄດ້. ໂດຍ ໂດຍ ເວົ້າງ່າຍໆຄືຝ່າຍຊາຍເພິ່ນກໍຂໍຄວາມສູງດີກວ່າ ແຕ່ເລື່ອງຜິວພັນເດ້? ຜິວພັນກໍບໍ່ຕິດອກເນາະ. ສີດຳສີຂາວແລ້ວແຕ່ເນາະ. ສີດຳສີຂາວກໍບໍ່ຕິແລ້ວເນາະ. ໂດຍ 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 ແນວວ່າເພິ່ນໃຈດີຈິງໃຈກັບເຮົາ ເຮົາກໍພໍແລ້ວເນາະ. ໂດຍ ຫຼັກໆກໍຄືຄວາມສູງນີ້ແຫຼະເນາະ. ແມ່ນ. ກໍຄືໃນການໂອ້ລົມການຄຸຍນີ້ ໃຊ້ເວລາດົນປານໃດນ້ອງ ຈຶ່ງຕັດສິນໃຈວ່າ ໂອ້ ເອົາຄົນນີ້ເປັນແຟນລະ ຈັ່ງຊີ້? ກໍຊິດົນເຕີບແລ້ວເນາະ ບໍ່ຢາກໃຫ້ມັນຊ້ຳຮອຍເກົ່າເນາະ. ບໍ່ຊ້ຳຮອຍແມ່ນບໍ່? ບໍ່ຢາກໃຫ້ຊ້ຳຮອຍເກົ່າ ວ່າ ໄປກັນໄດ້ບໍ່ ຄົບຫາດູໃຈກັນ ລົມກັນໄປວ່າເຮົາຊິໄປກັນລອດບໍ່. ແບບນີ້ໄດ້ຊະ ແບບວ່າຄຸຍກັນແລ້ວຮູ້ຈັກກັນໃນໄລຍະເປັນເດືອນເນາະ ແລ້ວເພິ່ນນີ້ພ້ອມທີ່ແບບວ່າສະແດງຄວາມຈິງໃຈຕໍ່ເອື້ອຍ ແລ້ວເພິ່ນນີ້ຊິມາຮ້ອງສູ່ຂໍຊີ້ນະ. ກະຄັນເພິ່ນຈິງໃຈກະພ້ອມເປີດໃຈໃຫ້ຫັ້ນນະ ຄັນເພິ່ນວ່າຈິງໃຈອີ່ຫຼີ ຄັນເພິ່ນວ່າຄິດວ່າຢາກສ້າງຄອບຄົວກັບເຮົາອີ່ຫຼີຫັ້ນນະ ເພິ່ນຕັດສິນໃຈແບບນັ້ນກະພ້ອມຫັ້ນນະ. ໂດຍ ຄືແບບເຮົາຕ້ອງໃຊ້ເວລາຄຸຍເນາະ ຫຼັກໆກໍຄືແບບສັກໄລຍະໜຶ່ງກ່ອນ ແບບວ່າຕ່າງຄົນນີ້ເຂົ້າໃຈກັນແລ້ວ ເພິ່ນນີ້ຊິມາຂໍໄປຢູ່ນຳຈັ່ງຊີ້ຫັ້ນນະ ພ້ອມບໍ່? ພ້ອມ. ພ້ອມເນາະ. ເອົາງ່າຍໆ ຄືເປີດໃຈຮອບນີ້ຄືຢາກມີຄູ່ມີຄີງນີ້ເນາະ. ຢາກມີຄູ່. ເພາະວ່າໂສດມາດົນເນາະ. ໂສດເຫິງແລ້ວ ດົນແລ້ວ. ຖ້າເຮົາບໍ່ຫາຄູ່ຕອນນີ້ ອາຍຸຫຼາຍກວ່ານີ້ກໍແຮ່ງຊິຫາຍາກເນາະ ວ່າຊັ້ນຊະ. ແມ່ນ ກາຍໄປນີ້ກໍບໍ່ຫາແລ້ວເດ້ບັດນີ້ ຢູ່ແບບນີ້ແຫຼະ. ບໍ່ຫາບໍ່ບັດນີ້? ບໍ່ຫາແລ້ວເນາະ ເພາະເຈົ້າຂອງກໍມີສ່ຳນີ້ແຫຼະ ຢູ່ໄດ້ສ່ຳນີ້ແລ້ວ ເຮືອນຊານກໍນະ ບໍ່ໄດ້ກໍບໍ່ເອົາແລ້ວບັດນີ້ນະ. ໂດຍ ຖືວ່າທຸກຢ່າງນີ້ມີແລ້ວ ຂາດແຕ່ຢ່າງດຽວ ຂາດຄູ່ຊີວິດ ມີຄູ່ຊີວິດເດ້ບັດນີ້. ຄືວ່າເນາະ ຖ້າວ່າໄດ້ຄູ່ຊີວິດນີ້ກໍບໍ່ແບບວ່າຕ້ອງລົງທຶນວ່າຫາຫຍັງຫຼາຍ ມີແຕ່ວ່າຫາເງິນເກັບລ້ຽງຕົວເອງບັດນີ້ເນາະ. ແມ່ນ ເພາະເຮົາກະເຮືອນຊານບ້ານຊ່ອງ ເຮົາກະເຮັດໃຫ້ແມ່ເຮົາໄດ້ສ່ຳນີ້ແລ້ວ ເຮົາກະບໍ່ໄດ້ລຳບາກຫັ້ນນະ. ເງິນຄຳຫາໄດ້ເຮົາກະເກັບໄປໃຊ້ຈ່າຍໃນຊີວິດ ຕໍ່ທຶນຊີວິດຂອງເຮົາຫັ້ນນະ. ໂດຍ ແຕ່ລະມື້ລະມື້ວ່າຊິມີຈ່າຍຫຍັງແດ່ເນາະ. ກໍເບິ່ງເຮືອນຊານນີ້ກໍເຮັດໃຫ້ພໍ່ໃຫ້ແມ່ເພິ່ນກະຖືວ່າໂອເຄ ຫຼັງບັກໃຫຍ່ທຸກຄົນເລີຍ. ມາຈາກນ້ຳພັກນ້ຳແຮງເອື້ອຍເພິ່ນເອງ ຫາເງິນບໍ່ພໍມາເຮັດເອງອີກ. ສ່ວນຫຼາຍມີແຕ່ຫາເງິນຈ້າງຊ່າງເນາະ ນີ້ເພິ່ນຫາເງິນມາເຮັດເອງ. ແບບວ່າຫາເງິນພໍແລ້ວກະພໍຈຶ່ງມາເຮັດເຮືອນຈັ່ງຊີ້ບໍ່? ຈຶ່ງມາເຮັດເຮືອນ. ໂອ້ ຄືມາເຮັດບາດດຽວເລີຍບໍ່ນີ້ນະ? ບໍ່ໄດ້ເຮັດຍ່ອຍເຮັດບໍ່? ບໍ່. ໂອ້ ໂອ້ ຢ້ານວ່າຢູ່ໃນໄລຍະ 10 ປີນ້ອງຫາເງິນນີ້ບໍ່ແມ່ນເນາະ 10 ປີຫາເງິນໂຮມມ້ຽນ ໂຮມ ກະພໍເຮືອນແລ້ວມາເຮັດເຮືອນ. ໂອ້ ເຮັດບາດດຽວແລ້ວເລີຍ. ແມ່ນ. ໂດຍ ເພາະວ່າສ່ວນຫຼາຍເຫັນແຕ່ວ່າ ຮອບນີ້ນະ ຕັ້ງເສົາເນາະ. ແມ່ນ. ຮອບໜ້າເອົາເທຄານກໍ່ຂຶ້ນຈັ່ງຊີ້ນະ ຄືອັນນີ້ບໍ່ ເຮັດບາດດຽວເລີຍ ຈົບທີດຽວເລີຍເນາະ. ແມ່ນ. ຂຶ້ນເຮືອນມານີ້ກະຫາໄດ້ຈັກເດືອນ ບໍ່ແມ່ນ 4-5 ເດືອນໜຶ່ງບໍ່? ຍັງບໍ່ຮອດປີຊັ້ນບໍ່ຂຶ້ນເຮືອນນີ້? ແມ່ນ 4-5 ເດືອນນີ້ແຫຼະ. ກໍແລ້ວໝາດໆໄດ້ວ່າຄົນວ່າຊັ້ນຊະ. ເກັ່ງໆໆ ທຸກຄົນເດ້. ຖືວ່າຍອມຮັບຄວາມອົດທົນເນາະ. ໂດຍ ຕ້ອງສູ້ຊົນນັ້ນແຫຼະພີ່ນ້ອງ. ຖ້າຜູ້ໃດຢາກມາເປັນແຟນກໍຕ້ອງເປັນຄົນສູ້ຄືກັນນະພີ່ນ້ອງເອີຍ. ຄົນສູ້ຄົນດີເນາະ. ແມ່ນ. ອັນນັ້ນຄືຕ້ອງເປັນຄົນດີ ຄືວ່າແຫຼະ ເຂົ້າມາແລ້ວກໍບໍ່ໃຫ້ຕົວະບໍ່ໃຫ້ຕົ້ມເນາະ. ບໍ່ໃຫ້ຕົ້ມເດ້ ຕົວະຕົ້ມກໍບໍ່ເອົາແລ້ວເນາະ. ເປື່ອຍແລ້ວເນາະ. ໃຜຕົວະໃຜກໍບໍ່ດີໄດ໋ນີ້. ແຜທີ່ເປື່ອຍໄປກຳລັງຊິກັບຄືນມາເນາະ. ຖືກບ່າວລາວຕົ້ມ. ກຳລັງຊິຫາຍດີ ພັດຍັງຊິບໍ່ຮູ້ມາຊ້ຳເຕີມອີກ ບໍ່ໄດ້ໄດ໋. ຄັນຊິເອົາລູກເອົາເມຍກໍບອກລ່ວງໜ້າໃຄຢູ່ເນາະ. ແມ່ນ. ອັນນີ້ກໍເຮົາບໍ່ບອກ ມາຮູ້ທີຫຼັງວ່າເອົາເມຍແລ້ວ. ຮູ້ທີຫຼັງເນາະ ຮູ້ໂດຍບໍ່ຮູ້ ເຮົາບໍ່ຮູ້ຄວາມຜິດວ່າເຮົາຜິດຫຍັງຫັ້ນນະ. ໂດຍ ເອົ້າ ໂດຍ ຈັ່ງໃດກໍ ກໍຕ້ອງແມ່ນຜູ້ທີ່ມາລົມມາຄຸຍກໍຕ້ອງແມ່ນຜູ້ໂສດແຫຼະເນາະ. ໂດຍ ແມ່ນ ມີຄອບຄົວແລ້ວກໍ ບໍ່ມີຄອບຄົວ ກໍລູກຕິດກໍບໍ່ວ່າ ແຕ່ຂໍວ່າຢ່າມີຄອບຄົວ ຢ່າມີອັນ ຜູ້ບ່າວຕ່າງແດນ ບ່າວໄທ ບ່າວລາວເຮົາເນາະ. ຢ່າເຮັດປະຫວັດຊ້ຳລອຍເນາະ ດຽວເສຍຊື່. ແມ່ນ. ມີເມຍກໍຄືວ່າມີເມຍ ຖ້າບໍ່ມີເມຍຈັ່ງເຂົ້າມາລົມກັນເນາະ. ໂດຍ ໂດຍ ທາງເພິ່ນກໍເປີດໃຈຢາກໄດ້ແຟນແທ້ ຢາກສ້າງຄອບຄົວແທ້ເນາະ. ບໍ່ແມ່ນວ່າແບບຢາກຄຸຍຫຼິ້ນໆ ບໍ່ແມ່ນເນາະ. ບໍ່. ຢາກໄດ້ອີ່ຫຼີ ຢາກໄດ້ອີ່ຫຼີ ຖ້າມີວ່າຄົນທີ່ຈິງໃຈນຳ. ແມ່ນ. ແຕ່ສຳຄັນກໍຄືຄົນຕ່າງແດນພີ່ນ້ອງ. ຕ່າງແດນແລ້ວເນາະ ຄົນນີ້ນີ້ກໍບໍ່ເອົາແຫຼະ ບໍ່ໄດ້ກໍບໍ່ເອົາແລ້ວ ຜົວນີ້. ຄືຕ່າງແຂວງລົມບໍ່ນ້ອງ? ຕ່າງແຂວງ ຕ່າງແຂວງກໍບໍ່ລົມ ເຂດລາວຮູ້. ແບບຊີ້ໄດ້ຊະ ແບບຄົນລາວເຮັດງານຢູ່ທາງເມືອງນອກບໍ່ ຫຼືວ່າຢູ່ທາງຝັ່ງໄທ? ເມືອງນອກບໍ່ ຝັ່ງໄທກໍໄດ້ ແຕ່ວ່າຖ້າວ່າຢູ່ເຂດນີ້ກໍບໍ່ຂໍແຫຼະ. ເຂົາວ່າຢູ່ປະເທດລາວນະ ກໍຊິວ່າແລ້ວກໍ ໂອ້ ແຕ່ຕ່າງແຕ່ວ່າຖ້າຄົນລາວໄປຢູ່ເມືອງນອກນີ້ລົມໄດ້ບໍ່? ໄດ້ ໄດ້. ໂດຍສະເພາະຄົນເຊໂນແຮງແລ້ວເນາະ. ເຂດໃກ້ເນາະ ງ່າຍໆ ເຊໂນແລ້ວແຫຼະ ເຊໂນ. ໂດຍ ອ່ະ ກໍຄື ໂອເຄຊະເນາະ ເຂົ້າໃຈທາງຄວາມຮູ້ສຶກເພິ່ນເນາະ ເພິ່ນກໍເຄີຍຖືກຕົ້ມມາແລ້ວ. ແມ່ນ. ຄືການບ່າວລາວເຂດລາວນີ້ແຫຼະ ເຂດໃກ້ໆເພິ່ນນີ້ແຫຼະພຸ້ນນະ. ອ່ະ ໂດຍ ກໍຍັງລອງຮັກຂ້າມໂຂງຂ້າມແດນລອງເບິ່ງ ເພື່ອແບບວ່າຊິສົມຫວັງກັບໃຜສັກຄົນໜຶ່ງເນາະ. ໂດຍ ໂດຍ ກໍຫວັງວ່າເພິ່ນຄືຊິບໍ່ຕົວະເນາະ. ຫວັງວ່າຊິບໍ່ມາຕົວະອີກເດ້ ບໍ່ຢາກມີປະຫວັດສາດຊ້ຳລອຍອີກເດ້. ສຳລັບເຈົ້ານີ້ຊິບໍ່ຕົວະຝ່າຍຊາຍຕິບັດນີ້? ບໍ່ຕົວະແລ້ວເນາະ. ຢ້ານວ່າຍັງລ້າງແຄ້ນຢູ່. ຕົວະຄືນ. ເຮັດຫຍັງເນາະ ມັນຄົນລະຄົນເນາະ ເຮົາຕົວະເຂົາມັນບໍ່ດີເດ້ ເຂົາຕົວະເຮົາກໍຍັງເຈັບ. ໂດຍ ເຮົາຕົວະເຂົາກໍຄືກັນກັບເຮົາ ອັນເຂົາຕົວະເຮົານີ້ແລ້ວ. ຄວາມຮູ້ສຶກກໍຊິຄືກັນເນາະ. ແມ່ນ. ໂດຍ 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 ພີ່ນ້ອງເອີຍ ອ່ະ ຄືຊິເຂົ້າອົກເຂົ້າໃຈແລ້ວລະພີ່ນ້ອງເອີຍເນາະ. ໂດຍ ແມ່ນ ເປີດແບບນີ້ກໍຢາກມີຄູ່ຄືໝູ່ອີ່ຫຼີເນາະ. ແມ່ນ. ໜຸ່ມໆຄົນໃດສົນໃຈກໍຕິດຕັ້ງຕິດຕໍ່ ມີຫຍັງຂອງເຈົ້ານະ? ມີເຟສມີລາຍ ມີເຟສມີລາຍເນາະ. ສົນໃຈກະເຂົ້າມາແຈກເຟສແຈກລາຍ ຄຸຍກັນການສ່ວນຕົວ ຊິຮູ້ເລື່ອງລາວຫຍັງກ່ຽວກັບພາຍໃນຊີວິດປະຈຳວັນຂອງເອື້ອຍ ເພິ່ນກະແຊັດໂອ້ລົມເປັນການສ່ວນຕົວໄດ້ເນາະ. ໂດຍ. ຢາກຮູ້ຫຍັງກະໃຫ້ຖາມ ຢາກຮັກກະຕ້ອງທັກ ຄັນບໍ່ທັກຮັກກະຊິບໍ່ເກີດຫັ້ນນະ. ຄັນບໍ່ຄຸຍກັນບໍ່ຮູ້ເນາະ ບາງຄົນເຫັນຄລິບນີ້ຊິແບບ ເວົ້າບໍ່ໄດ້ເດ້ເນາະ ເທື່ອພົມລິຂິດມາບໍ່ແມ່ນ ນັ້ນແຫຼະ ພັດມານຳແບບນີ້ ພັດ ຫ້ວຍ ເຫັນເຈີສາຍແມ່ນແທ້ກໍບໍ່ຊ່າງເດ້. ໂດຍ ບໍ່ເປີດໃຈກໍບໍ່ຮູ້ຈັກເດ້. ແມ່ນ. ໂດຍ ໂດຍ. ຈັ່ງໃດກັນ ຫຼັກໆກໍຄືຕ້ອງຄຸຍກັນກ່ອນ ຊິເປັນຄູ່ຫຼືບໍ່ເປັນ ກໍເລີ່ມຈາກການຄຸຍກັນ ຮູ້ຈັກກັນນີ້ແຫຼະ. ໂດຍ ໂດຍ ໂດຍ. ກໍຝາກໜຸ່ມໆ ກໍຝາກເຂົ້າມາຊົມຄລິບ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເນາະ. ແມ່ນ ເປັນກຳລັງໃຈໃຫ້ທາງເພິ່ນແດ່ເນາະ. ໂດຍ ໂດຍ ພີ່ນ້ອງເອີຍ ມັກຮັກກໍຕ້ອງຈີບຄືວ່າຫັ້ນແຫຼະ. ຈັ່ງໃດກໍຊິໄດ້ຂໍໂຕຈົບຄລິບໄວ້ກ່ອນ. ໂດຍ ໂດຍ ໄວ້ພົບພໍ້ກັນໃນມື້ໜ້າອີກ ເຜື່ອມີຂ່າວສານດີໆເນາະ. ທາງເອື້ອຍເພິ່ນກະແບບວ່າມີຄູ່ມີຄຽງແລ້ວ ກະຊິມາອັບເດດໃຫ້ໃໝ່ເນາະ. ໂດຍ ໂດຍ. ມື້ນີ້ກະຊິໄດ້ຂໍໂຕກັບກ່ອນເດີ ນີ້ເດີ. ໂດຍ ສະບາຍດີ. ສະບາຍດີ.